ສະຫວັດດີຄັບ ສະຫວັດດີຄັບ ບ່າວຍອດ ສະບາຍດີຄັບ ບ່າວນ້ອຍປາກເຊ. ສະບາຍດີ ສະບາຍດີ ສະຫວັດດີຄັບ. ດຽວບ່າວໄຊຊິມາຖາມເລື່ອງໜຶ່ງເນາະ ທີ່ວ່າບ່າວໄຊໄປຖ່າຍຄລິບຫຼາຍໆໝ່ອງ ຫຼາຍໆບ່ອນເນາະ ມີຄອມເມັນແບບຫຼາຍໆຄົນເວົ້າມາວ່າ ບ່າວໄຊໄປອວຍປະເທດໄທ ຫຼືວ່າໄປຖ່າຍຖະໜົນຈັ່ງຊີ້ ຕຶກສູງໆຈັ່ງຊີ້ເນາະ ເພື່ອນບ້ານເຮົາແບບວ່າບໍ່ພໍໃຈ ເມືອບ້ານນີ້ອາດ ເພິ່ນວ່າກັບບ້ານໄປນີ້ໂດນຈັບ ເພິ່ນວ່າ. ແລ້ວກໍຢາກມາຖາມບ່າວນ້ອຍກັບບ່າວຍອດວ່າ ມັນຊິແມ່ນຄວາມຈິງຄືເພິ່ນຄອມເມັນມາບໍ່? ດຽວບ່າວໄຊຢາກຖາມບ່າວນ້ອຍກັບອ້າຍຍອດນີ້ນະ. ອວຍປະເທດໄທບໍ່? ຄັນເວົ້າເລື່ອງອວຍນີ້ ການອວຍນີ້ ອວຍນີ້ປຽບສະເໝືອນຂີ້ໂມ້ເນາະ ອວຍນີ້ປຽບສະເໝືອນຂີ້ໂມ້. ຖ້າເຮົາອວຍໂດຍທີ່ບໍ່ມີມູນອັນຄວາມຈິງ ໂດຍບໍ່ມີເຫດອັນຄວາມຈິງ ຄັບ ອັນນັ້ນຄືການອວຍ. ແຕ່ຖ້າເຮົາເວົ້າຄວາມຈິງແລ້ວເຈົ້າຮັບບໍ່ໄດ້ ອັນນີ້ບໍ່ແມ່ນການອວຍເດ້ ອັນນີ້ຄືການເຮົາເວົ້າຄວາມຈິງ ການທີ່ເຮົາມາເຫັນແລ້ວເຮົາຍອມຮັບ ເຮົາມາເຫັນແລ້ວເຮົາແບບຊື່ນຊົມຫັ້ນນະ ເພາະວ່າມັນບໍ່ມີ ບ້ານເຮົາບໍ່ມີ ເຮົາເຫັນເຮົາກໍຊື່ນຊົມ ເຮີ້ຍ ຄົນບ້ານນອກອະ ຄົນທີ່ແບບມັນບໍ່ມີອັນຈະກິນນະ ຄົນທີ່ແບບຂີ່ລົດຮ້າງໆນະ ແຕ່ມື້ນີ້ໄດ້ມານັ່ງລົດໄຟຟ້າຫຼູໆ ໂອ້ ໄດ້ມາຢືນເບິ່ງຕຶກສູງໆແພງໆ ຕຶກທີ່ເຮົາຖ່າຍບໍ່ແມ່ນຕຶກລາຄາ 10 ບາດ 20 ບາດນະ ໂດຍ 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 ລາຄາຫຼັກຮ້ອຍລ້ານນະ ແຕ່ລະຕຶກນີ້. ເຈົ້າ ເຈົ້າ ເນາະ ຄືເຮົາເຄີຍຢູ່ກະທ່ອມ ເຄີຍຢູ່ກະຕູບ ເຄີຍຢູ່ເຮືອນມຸງຫຍ້າ ເຄີຍຂີ່ລົດຈັກຮ້າງໆ ແລ້ວເຮົາມາເຫັນຕຶກສູງ ມັນບໍ່ແປກທີ່ເຮົາຈະຖ່າຍ ທີ່ເຮົາຈະເວົ້າເຖິງເນາະ. ອັນນີ້ຄືບໍ່ແມ່ນການອວຍ ຄັນຄຳວ່າອວຍ ອວຍຂີ້ໂມ້ ອັນນັ້ນຄືຂີ້ໂມ້ໂດຍທີ່ບໍ່ມີເຫດ ບໍ່ມີມູນອັນເປັນຄວາມຈິງ ອັນນັ້ນຂີ້ໂມ້. ອໍ ທີ່ເຮົາອວຍ ທີ່ເຮົາເວົ້ານີ້ຄືເຮົາຮັບຄວາມຈິງໄດ້ ເຮົາເຫັນ ເຮົາຮັບຄວາມຈິງໄດ້ ເຮົາເວົ້າເຖິງ ອັນນີ້ເປັນສິ່ງທີ່ບໍ່ແປກ ເຂົາຮຽກວ່າຢູ່ບ້ານທ່ານ ຕ້ອງປັ້ນງົວປັ້ນຄວາຍໃຫ້ລູກທ່ານຫຼິ້ນ. ອໍ ເຂົາຮຽກວ່າຢູ່ໃຫ້ເປັນເຢັນໃຫ້ພໍ ຄັບ ເນາະ ຄັບ ຄັບ ບໍ່ແມ່ນວ່າເຂົ້າມາຊິມາທຳລາຍ ຄືແກັງລັກລົດມໍເຕີໄຊ ມັກແບບນັ້ນບໍ່? ບໍ່ມັກໃຫ້ພວກຂ້ອຍອວຍ ຫຼືວ່າມັກໃຫ້ພວກຂ້ອຍໄປລັກລົດ ຈົນອອກຂ່າວໃຫ້ພາບເສຍຫາຍຂອງຄົນລາວ ມັກແບບນັ້ນບໍ່? ອ້າວ ເອົາແບບໃດ ລະຫວ່າງໃຫ້ພວກຂ້ອຍອວຍ ອວຍບ້ານເມືອງຂອງເຂົາ ອວຍຄວາມຈະເລີນຂອງເຂົາ ຫຼືວ່າໃຫ້ພວກຂ້ອຍໄປເປັນຂີ້ລັກ ມັກແບບໃດ? ເຮົາຕ້ອງຕັ້ງຄຳຖາມຄືນເດ້. ໂອ້ ຄືເຮົາຢູ່ແບບນີ້ນະ ຄັບ ເຮົາບໍ່ໄດ້ເວົ້າສຽດສີບ້ານເຮົານະ ເຮົາຖ່າຍນີ້ ອັນນີ້ບໍ່ໄດ້ເວົ້າເຖິງບ້ານເຮົາເລີຍ ອັນນີ້ບໍ່ໄດ້ເວົ້າເຖິງບ້ານເຮົາເລີຍ ອັນນີ້ເວົ້າເຖິງການອວຍເນາະ. ອວຍນີ້ກໍຄືເຮົາເວົ້າຫັ້ນແຫຼະ ອວຍມັນກໍຄືຄຳວ່າຂີ້ໂມ້ຫັ້ນແຫຼະ ຂີ້ໂມ້ໂອ້ອວດ ອວຍໄປເລີຍ ໂມ້ໄປເລີຍ ອັນນັ້ນຄື ໂດຍ ອວຍທີ່ບໍ່ມີມູນຄວາມຈິງ. ແຕ່ເຮົາເວົ້ານີ້ ເຮົາຖ່າຍຈາກພາບຈິງ ຈາກເລື່ອງຈິງ ຈາກຄລິບຈິງໆ ສົດໆ ຈິງໆ ອັນນີ້ບໍ່ແມ່ນການອວຍ ອັນນີ້ຄືວ່າເວົ້າຄວາມຈິງສູ່ຟັງ ສ່ວນວ່າຄົນຟັງຊິຮັບໄດ້ຮັບບໍ່ໄດ້ ກໍແລ້ວແຕ່ເຂົາ ກໍແລ້ວແຕ່ເພິ່ນເນາະ ເຂົາພິຈາລະນາເອງ. ແມ່ນ ແຕ່ວ່າຄືເພິ່ນເວົ້າອີກເດ້ວ່າ ຢ້ານກັບບ້ານບໍ່ໄດ້ ເຮົາບໍ່ໄດ້ໄປສຽດສີໃຜນະ ເຮົາຖ່າຍຄວາມສວຍງາມຂອງປະເທດໄທນະ. ຖ້າເຮົາຖ່າຍແບບນີ້ນະ ຖາມວ່າກັບບໍ່ໄດ້ ມັນຈະເປັນແຄ່ບຸກຄົນນັ້ນແຫຼະ ບຸກຄົນທີ່ຮັບບໍ່ໄດ້ຫັ້ນແຫຼະ ຄິດແບບນັ້ນນະ. ຄຳຖາມຄືແບບມາຖ່າຍປະເທດໄທ ມາອວຍປະເທດໄທ ກັບບ້ານບໍ່ໄດ້ ເປັນຫຍັງຄືກັບບໍ່ໄດ້? ຄົນທີ່ມາຖ່າຍບໍ່ແມ່ນແຕ່ສັນຊາດລາວ ມີມຽນມາ ມີຂະເໝນ ມີຢູໂຣບ ມີສະຫະລັດ ມີເກົາຫຼີ ຍີ່ປຸ່ນ ມາຖ່າຍ ລ້ວນແຕ່ເຂົາມີຊີວິດກັບບ້ານອັນປອດໄພ ເຂົາກໍອວຍບໍ່ໄດ້ແຕກຕ່າງຈາກເຮົາ ພຽງແຕ່ເຮົາຟັງພາສາເຂົາບໍ່ຮູ້ເລື່ອງ. ອໍ ເຂົາກໍອວຍ ແຕ່ເຮົາຟັງພາສາເຂົາບໍ່ຮູ້ເລື່ອງ. ແມ່ນໆໆ ເຂົາກໍຍັງກັບບ້ານໄດ້ ເຂົາກໍຍັງເມືອບ້ານໄດ້. ເປັນຫຍັງເຮົາເວົ້າວ່າປະເທດໄທຕຶກງາມກັບບ້ານບໍ່ໄດ້? ເຮົາເວົ້າວ່າປະເທດໄທຖະໜົນງາມກັບບ້ານບໍ່ໄດ້ບໍ? ເປັນຫຍັງຄືບໍ່ໄດ້ເນາະ? ເຮົາບໍ່ໄດ້ໄປເວົ້າຫຍັງໃຫ້ບ້ານເຮົາເອງ ເຮົາເວົ້າວ່າບ້ານເຂົາມັນງາມ. ຄ້າຍໆວ່າປະເທດໄທໝ່ອງໃດຈຸດໃດງາມ ເຮົາກໍເວົ້າອວຍເນາະ ກໍຄືວ່າເຮົາເຫັນຖະໜົນປະເທດໄທງາມເດ້ ເຮົາກໍຄືວ່າເຮົາເຫັນຈັ່ງຊີ້ເນາະ. ຄັບ ມັນຄວາມແຕກຕ່າງມັນກໍກັບບ້ານເຮົາມັນກໍຄົນລະແບບແມ່ນບໍ່? ແມ່ນ. ອໍ ຄັນຄຳວ່າກັບບ້ານບໍ່ໄດ້ນີ້ຕ້ອງມີເຫດຜົນນະ. ເຫດຜົນໃດຮູ້ບໍ່? ຖ້າຄຳວ່າກັບບ້ານບໍ່ໄດ້ນີ້ ຕ້ອງເຂົ້າມາປະເທດໄທແລ້ວມາລັກລົດ ເພື່ອນຳສົ່ງໄປຂາຍເປັນລົດເຖື່ອນລົດຫຍັງ. ອໍ ອັນນັ້ນນະຊິກັບບ້ານບໍ່ໄດ້ ອັນນັ້ນກັບບ້ານບໍ່ໄດ້ອີ່ຫຼີ ເພາະວ່າໂດນຈັບຂັງຄຸກຢູ່ປະເທດໄທຫຼາຍປີ. ໂດຍໆໆ ອັນນັ້ນກັບບ້ານບໍ່ໄດ້ແນ່ນອນ ຖ້າເຮັດແບບນັ້ນ. ຖ້າວ່າມາອວຍ ມາຖ່າຍປະເທດໄທ ມາຊື່ນຊົມນີ້ ກັບບ້ານໄດ້ ບໍ່ໄດ້ມີຫຍັງຜິດ ບໍ່ໄດ້ມີຫຍັງເສຍຫາຍເລີຍ. ປະເທດໄທບໍ່ມີລິຂະສິດວ່າຫ້າມຣີວິວ ຫ້າມຖ່າຍ. ໂອ້ ບໍ່ມີເນາະ ບໍ່ມີເລີຍ. ໝ່ອງໃດທີ່ມັນເພ ໝ່ອງໃດທີ່ມັນບໍ່ງາມ ກໍຖ່າຍໄດ້. ເຂົາພ້ອມທີ່ຈະປັບປຸງ ພ້ອມທີ່ຈະໄປແກ້ໄຂ. ຄັບ ເມືອງໄທເປັນແບບນີ້ເດ້. ຄັບ ລະບົບຂອງເມືອງໄທເປັນແບບນີ້ເດ້. ເປັນຫູເປັນຕາໃຫ້ເຂົາແຮງດີ. ແມ່ນ ແມ່ນ ນະ ແມ່ນ. ຄືເຮົາຖ່າຍນີ້ ສິ່ງຄອນເທັນທີ່ເຮົາຖ່າຍນະ ບາງຄົນກໍຖ່າຍຄວາມສວຍງາມນີ້. ຄັບ ເພາະສະນັ້ນວ່າມັນບໍ່ໄດ້ເລື່ອງແປກ ບໍ່ແມ່ນແຕ່ສັນຊາດລາວເດ້ ມາຢູ່ປະເທດໄທແລ້ວຖ່າຍນະ ຂະໜາດເມກາເພິ່ນຍັງມາຣີວິວລົດຢູ່ໃນປະເທດໄທນະ. ຄັບຜົມ. ເພ າະວ່າຂະໜາດເພິ່ນຈະເລີນແລ້ວນະ ເພິ່ນມາເຫັນໃນປະເທດໄທສິ່ງທີ່ແຕກຕ່າງ ບໍ່ເຄີຍເຫັນນະ. ແນ່ນອນລະວ່າບາງສິ່ງບາງຢ່າງເນາະ ຄົນກໍຮັບບໍ່ໄດ້ ຄົນທີ່ອະຄະຕິຫັ້ນນະ. ແຕ່ວ່າຄືເຮົານີ້ນະ ມາຖ່າຍ ຫຼືວ່າມາຣີວິວນີ້ ກໍເພາະວ່າເຮົາເຫັນເນາະ ມາແລກໆ ຍິ່ງບ່າວຍອດນີ້ມາເຫັນນີ້ ສອງຄັ້ງສາມຄັ້ງມາຢູ່ແບບນີ້ນະ ຄັບ ບ່າວຍອດຍິ່ງຕື່ນເຕັ້ນ ຖ້າຫາກບໍ່ໃຫ້ຖ່າຍເລີຍ ເປັນໄປບໍ່ໄດ້ນະ ບໍ່ໃຫ້ຖ່າຍເລີຍນະ ເປັນໄປບໍ່ໄດ້. ຄືເຮົາເຫັນເບິດເນາະ ບ່ອນໃດບ່ອນໃດກໍເນາະ ເຫັນຄວາມສວຍງາມ ເຫັນຕຶກສູງງາມໆ ບ່ອນໃດງາມໆ ເຮົາກໍຢາກຖ່າຍແບບ ຄັບ ໃຫ້ທາງບ້ານເຮົາໄດ້ເບິ່ງ. ສ່ວນຄົນທີ່ວ່າບໍ່ມັກກໍ ອັນນີ້ກໍເລື່ອນຜ່ານໄດ້ເນາະ ແບບນີ້ນະ. ຄືວ່າ ບໍ່ມັກ ຄືວ່າສ່ວນໃຫຍ່ມີແຕ່ບ້ານເຮົາມາຄອມເມັນວ່າອວຍປະເທດໄທຫຼາຍ ດຽວກັບບ້ານບໍ່ໄດ້ນີ້ນະ. ບ່າວໄຊຍັງກໍຂ້ອງໃຈຢູ່ວ່າ ນີ້ນະ ບ່າວໄຊຂ້ອງໃຈຕົວນີ້ວ່າ ດຽວກັບບ້ານໄປ ດຽວທະຫານຈັບນີ້ນະ. ບ່າວໄຊເຫັນຄອມເມັນຫຼາຍໆມາຊ່ອງບ່າວໄຊນະ ຫາຢາກໄປ ບ່າວນ້ອຍເວົ້າຈັ່ງຊີ້ນະ. ບ່າວນ້ອຍຢາກໃຫ້ຄົນທີ່ມາເວົ້າແບບນີ້ນັ້ນໃສ່ໂປຣໄຟແດ່. ກັບບ້ານທະຫານຈັບ ມັນມີກົດໝາຍບໍ່ວ່າເຂົ້າມາປະເທດໄທ ອວຍໄທ ຍ້ອງປະເທດໄທ ແລ້ວກັບບ້ານທະຫານຈັບ? ມັນມີກົດໝາຍບໍ່? ຖ້າວ່າມັນມີກົດໝາຍເນາະ ອັນນັ້ນນະ ເຮົາກໍຊິຖືກຈັບຄືເພິ່ນເວົ້າ. ແຕ່ເທົ່າທີ່ບ່າວນ້ອຍສຶກສາ ແລ້ວກໍເບິ່ງຂໍ້ມູນມາ ມັນບໍ່ໄດ້ມີກົດໝາຍເລີຍທີ່ວ່າຈະຈັບແຮງງານລາວທີ່ເຂົ້າມາທຳງານໃນໄທ ແລ້ວມາອວຍໄທ ມາຍ້ອງໄທ ມາຊື່ນຊົມໄທ. ບໍ່ມີກົດໝາຍວ່າຊິຈັບຈຸດໆນັ້ນເນາະ. ແລ້ວຄົນທີ່ເວົ້ານີ້ເນາະ ຄົນທີ່ເວົ້າ ຄົນທີ່ເມັ້ນນີ້ ບ່າວນ້ອຍຢາກໃຫ້ມີຫຼັກຖານທີ່ຊັດເຈນເນາະ. ຢາກເຫັນຄືກັນວ່າຄົນທີ່ເວົ້ານີ້ມີຕົວຕົນແທ້ບໍ່ ມີຊື່ຈັ່ງໃດ ມີໜ້າແບບໃດ ນາມສະກຸນແບບໃດ ບ້ານໃດ ແຂວງໃດ ທີ່ອອກມາເວົ້າແບບນີ້ເນາະ. ເພາະວ່າບ່າວນ້ອຍຈະເອົາຊື່ຂອງຜູ້ນີ້ ຫຼືວ່າບຸກຄົນຂອງຜູ້ນີ້ນະ ໄປຖາມທະຫານຕື່ມອີກເດ້. ໄປຖາມທະຫານ ໄປຖາມເຈົ້າໜ້າທີ່ບ້ານເຮົາ ເພາະວ່າເຈົ້າໜ້າທີ່ບ້ານເຮົາເຂົາກະເວົ້າມາຄືກັນວ່າ ມັນບໍ່ໄດ້ມີກົດໝາຍໃດທີ່ວ່າຈະມາຈັບມາຮ້າຍເຮົາ ໃນການທີ່ເຮົາເຂົ້າມາບ້ານເຂົາແລ້ວມາອວຍ ມາຊື່ນຊົມ ມາຣີວິວອາຫານການກິນ ຣີວິວຕຶກ ຣີວິວຖະໜົນເນາະ ມັນບໍ່ໄດ້ມີກົດໝາຍວ່າຊິຈັບເນາະ. ຖ້າຫາກວ່າຄົນຜູ້ນັ້ນກ້າເວົ້າມາ ບ່າວນ້ອຍກໍຢາກໄດ້ຊື່ ຢາກໄດ້ນາມສະກຸນ ຢາກໄດ້ໜ້າເດ້ ຢາກຮູ້ຈັກຄືກັນເນາະ. ໂດຍ ເພາະວ່າຈະເອົາຄຳເວົ້າຂອງໝໍນີ້ນະ ໄປສອບຖາມຕື່ມວ່າໝໍນີ້ເປັນຄົນເວົ້າຫັ້ນນະ. ຖ້າຫາກເວົ້າແບບລອຍໆ ເຮົາຈະຫາຫຼັກຖານບໍ່ໄດ້ຫັ້ນນະ ຫາຫຼັກຖານທີ່ຈະໄປຖາມຄົນອື່ນ. ສົມມຸດວ່າເຮົາເອົາຄອມເມັນບຸກຄົນທີ່ບໍ່ມີຕົວຕົນໄປຖາມນີ້ ເຮົາກໍຈັກຊິຈັ່ງໃດຫັ້ນນະ ເນາະ ເຮົາກໍບໍ່ຮູ້ວ່າຈັ່ງຊີ້ເນາະ. ເຮົາກໍຢາກໃຫ້ມັນຊັດເຈນ ຄົນທີ່ມາຖາມເຮົານີ້ ຢາກໃຫ້ມັນຊັດເຈນຫັ້ນນະ. ຄືບ້ານເຮົາກໍ ເຮົາບໍ່ໄດ້ວ່າໄປເວົ້າເລື່ອງການເມືອງວ່າຊັ້ນຊະ. ຄັບຜົມ. ເຮົາບໍ່ໄດ້ເວົ້າເລື່ອງການເມືອງນີ້ ແນ່ນອນວ່າເຮົາບໍ່ໄດ້ມີຜົນຫຍັງຢູ່ແລ້ວ. ເຮົາແຄ່ຣີວິວອະ ຄັບ ແຄ່ຣີວິວຄວາມສວຍງາມຢູ່ໃນປະເທດໄທ ຕຶກສູງ ຖະໜົນເນາະ ແມ້ກະທັ່ງສິ່ງຕ່າງໆທີ່ຢູ່ໃນປະເທດໄທ ເຮົາຊື່ນຊົມນີ້ ມັນກໍບໍ່ໄດ້ມີນະ. ບໍ່ຜິດ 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 ບໍ່ໄດ້ຜິດເນາະ ບໍ່ມີໃຜວ່າມາຍ້ອງມາຊົມເປັນສິ່ງທີ່ຜິດດອກ ບໍ່ມີໃຜຜິດຈັກເທື່ອດອກ ບໍ່ມີ. ມັນກໍແຄ່ຄົນອະຄະຕິຫັ້ນແຫຼະເນາະ. ກໍມີແຕ່ຜິດໃຈມັນນັ້ນແຫຼະ ຜິດໃຈມັນຜູ້ດຽວນັ້ນແຫຼະ ມັນບໍ່ໄດ້ຜິດ ມັນບໍ່ໄດ້ຜິດຕໍ່ຜູ້ອື່ນດອກ ມັນຜິດໃຈມັນນະ ແມ່ນໆ ມັນບໍ່ໂອເຄນະ. ກໍຄ້າຍໆກັບເຂົາບໍ່ມັກເຮົາແບບນີ້ເນາະ. ສ່ວນຫຼາຍນະຈະມີຄົນທີ່ແບບເຖົ້າໆ ທີ່ຄິດແບບນີ້ ມີຄົນເຖົ້າໆທີ່ຄິດແບບນີ້. ເປັນຫຍັງຄົນເຖົ້າໆເຖິງຄິດແບບນີ້ເນາະ? ຄືຄົນເຖົ້າໆນີ້ເນາະ ຖ້າເຮົາຍ້ອນໄປໄດ້ນະ ເຮົາຊິຍ້ອນສູ່ຟັງນະ ຄົນເຖົ້ານີ້ເກີດຕັ້ງແຕ່ 50 ປີຂຶ້ນຫຼັງ ເພາະສະນັ້ນແລ້ວ ຄົນເຖົ້າເກີດທີ່ 50 ປີຂຶ້ນຫຼັງນີ້ ເກີດຕັ້ງແຕ່ປະເທດໄທບໍ່ມີຕຶກ. ອໍ ພໍເກີດຕັ້ງແຕ່ປະເທດໄທບໍ່ມີຕຶກ ແລ້ວບັດນີ້ປະເທດໄທນີ້ເຂົາພັດທະນາ ເຂົາກ້າວໜ້າໄວ ເຫັນບໍ່? 50 ປີ ພາຍໃນ 50 ປີ ເຂົາສາມາດສ້າງຕຶກ ສ້າງລົດໄຟ ຂຸດອຸໂມງ ເຂົາສາມາດເຮັດໄດ້ເບິດ. ແມ່ນ ແລ້ວຄົນທີ່ວ່າເກີດພ້ອມປະເທດໄທນະ ເຂົາຮັບບໍ່ໄດ້ ເຂົາເລີຍອອກມາເວົ້າແບບນີ້. ເຂົາເລີຍອອກມາເວົ້າແບບນີ້. ແຕ່ວ່າຄົນໝູ່ເຮົາເຈົ້າຂ້ອຍ ລຸ້ນພວກຂ້ອຍນີ້ ລຸ້ນແບບອາຍຸ 30 ອາຍຸ 40 ນີ້ ໂດຍ ເຂົາຮັບໄດ້ເບິດແລ້ວ ເພາະວ່າເຂົາເຫັນ. ອໍ ເຂົາເກີດມານີ້ ເຂົາບໍ່ໄດ້ເກີດມາຕອນປະເທດໄທບໍ່ຈະເລີນເດ້ ເຂົາເກີດມາເຂົາເຫັນປະເທດໄທຈະເລີນແລ້ວ. ໂດຍ ເຂົາກໍເລີຍຮັບຄວາມຈິງໄດ້ ເຂົາກໍຖືວ່າເປັນເລື່ອງປົກກະຕິ. ຄັບ ຄັບ ນະ ແມ່ນ ແຕ່ວ່າຜູ້ເຖົ້າ 40-50 ປີນະ ເຂົາຮັບບໍ່ໄດ້ ຮັບບໍ່ໄດ້ເນາະ. ເພາະຕອນເຂົາເກີດມາເມືອງໄທ ເຂົາບໍ່ໄດ້ມີຫຍັງຄືກັນເດ້ແຕ່ກ່ອນ. 50 ປີຂຶ້ນຫຼັງບໍ່ໄດ້ມີຫຍັງເດ້ ບໍ່ໄດ້ມີຕຶກ ບໍ່ໄດ້ມີຄອນໂດ ບໍ່ໄດ້ມີລົດໄຟຟ້າເດ້. ກໍຄືບ້ານເຮົາ ແຕ່ວ່າດ້ວຍຄວາມພັດທະນາກ້າວໜ້າ ມັນວ່ອງໄວ. ອໍ ເຂົາເລີຍຮັບບໍ່ໄດ້ ເຂົາກໍເລີຍອອກມາເວົ້າແບບນີ້. ຜູ້ເຖົ້ານະ ຄືເປັນອີກໜຶ່ງຕົວຢ່າງນະ ຄືມື້ນີ້ນີ້ ບ່າວນ້ອຍນີ້ກໍຕອບ ແລ້ວກໍເປັນຄວາມຮູ້ນະ ຄວາມຮູ້ໃຫ້ ແມ່ນ ທາງບ່າວໄຊ ແລ້ວກໍບ່າວສົມໝາຍນະ. ແມ່ນ ເປັນຄວາມຮູ້ແລ້ວນະ ເປັນຄວາມຮູ້ເລີຍ ເປັນຄວາມຮູ້ເລີຍແຫຼະນີ້ ກຳລັງຮູ້ເດ້ນີ້ ຄັນທີ່ລະຈາກຮູ້ຈາກບ່າວນ້ອຍປາກເຊ ແລະ ບ່າວຍອດເວົ້າມື້ນີ້ແຫຼະ ທີ່ວ່າຖ່າຍຖະໜົນ ຣີວິວຖະໜົນປະເທດໄທນີ້ ບໍ່ຜິດກົດໝາຍພີ່ນ້ອງເນາະ. ບໍ່ຜິດ ບໍ່ຜິດ. ນີ້ແຫຼະ ຖ້າຜິດນີ້ຄົນໄທເຂົາຈະຂຽນປ້າຍຊັດເຈນເລີຍ. ໂອ້ ຖ້າຜິດນີ້ຄົນໄທເຂົາຈະຂຽນປ້າຍຊັດເຈນ ຜິດ. ຕອນບ່າວທັງສອງຍ່າງເຂົ້າສວນຈະຕຸຈັກ ອໍ ຈະເຫັນປ້າຍຕໍ່ໜ້າສວນເລີຍວ່າ ຫ້າມ ຫ້າມຫຍັງແດ່ຮູ້ບໍ່? ອັນດັບຫຼັກໆເລີຍ ຫ້າມດູດບຸຫຼີ່. ໂອ້ ຖ້າໃຄດູດຝ່າຝືນປັບ 5,000 ບາດ. ອັນດັບສອງ ຫ້າມຖິ້ມຂະຫຍະ. ຕ້ອງສະອາດມາກ່ອນ. ຄືກົດນີ້ຈະຂຽນຢູ່ໜ້າປະຕູເລີຍ. ແມ່ນ. ປະເທດໄທນີ້ເພິ່ນຈະຂຽນບອກເລີຍ ຖ້າວ່າອັນໃດທີ່ ຄືກົດຫ້າມແມ່ນບໍ່? ຄືກົດຫ້າມ ກົດໝາຍເພິ່ນຫ້າມ. ໂອ້ ຫ້າມເທົ່ານີ້ ບໍ່ໄດ້ວ່າຫ້າມວ່າເຮົາມາຣີວິວຕາມສວນຕາມຫຍັງນີ້ ເພິ່ນກໍບໍ່ໄດ້ຫ້າມເດ້. ເພິ່ນບໍ່ໄດ້ຫ້າມຖ່າຍ. ໂອ້ ແຕ່ເພິ່ນຫ້າມແບບວ່າສູບບຸຫຼີ່ ຫ້າມ ຖິ້ມຂະຫຍະ ຖິ້ມຂະຫຍະ ແລ້ວກໍຫຼາຍໆຢ່າງທີ່ເພິ່ນຫ້າມ ແຕ່ວ່າຖ່າຍຣີວິວນີ້ ຄືສວນສາທາລະນະນີ້ສຳລັບການຖ່າຍການຣີວິວຢູ່ແລ້ວ. ໂອ້ ຄົນທີ່ມາຣີວິວຊຸດນັກສຶກສາທີ່ຮຽນຈົບ ເຂົາກໍມາຣີວິວຢູ່ສວນສາທາລະນະນີ້. ໂອ້ ນີ້ແຫຼະພີ່ນ້ອງເອີຍ ນີ້ລະກຳລັງຮູ້ທີ່ວ່າ ຄັບ ບ່າວນ້ອຍເວົ້າມື້ນີ້ແຫຼະພີ່ນ້ອງເນາະ. ບ່າວໄຊກໍສະບາຍໃຈແລ້ວພີ່ນ້ອງ ຄອມເມັນຫຼາຍໆຢ່າງເນາະ ທີ່ມາຄອມເມັນຊ່ອງບ່າວໄຊ ກັບບ້ານໂດນຈັບແດ່ ທະຫານຈັບແດ່ ນີ້ແຫຼະ ບ່າວໄຊແຫຼະກັງວົນໂຕນີ້ເນາະ. ໄດ້ມາຖາມບ່າວຍອດກັບບ່າວນ້ອຍປາກເຊນີ້ກໍ ບ່າວໄຊກໍຈ່າງແລ້ວພີ່ນ້ອງເນາະ ຖືວ່າໃຈນີ້ຊື່ນຂຶ້ນມາແລ້ວເນາະ. ດຽວບ່າວໄຊຊິຈົບຄລິບໄວ້ພຽງສ່ຳນີ້ເນາະ ດຽວຄລິບໜ້າຄ່ອຍພໍ້ກັນໃໝ່ເນາະ. ສະຫວັດດີຄັບ ບ່າວຍອດກັບບ່າວນ້ອຍປາກເຊຄັບ. ຄັບ ສະຫວັດດີຄັບ ສະຫວັດດີຄັບ.